ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບຕອນແລງວັນນີ້ ຂ້ອຍກະຂຶ້ນມາຢູ່ເທິງໄຮ່ ຄືຕອນນີ້ກະຢືນຢູ່ຖຽງໄຮ່ຮຽບຮ້ອຍ. ຈຸດປະສົງເຮົາຂຶ້ນມາວັນນີ້ນີ້ແມ່ນເພື່ອມາເບິ່ງບັນຍາກາດຊ່ວງຕອນແລງໆ ຫຼືວ່າຕອນກາງຄ່ຳກາງຄືນຢູ່ຖຽງໄຮ່ຂອງພວກເຮົາ ຫຼືວ່າຢູ່ກາງໄຮ່ຂອງພວກເຮົາເນາະ. ເພາະວ່າດົນແລ້ວເຮົາບໍ່ໄດ້ຂຶ້ນມາເບິ່ງບັນຍາກາດຕອນກາງຄືນ ແລ້ວກະຄືນນີ້ນີ້ແມ່ນເຮົາຈະມານອນຢູ່ຖຽງໄຮ່ເລີຍເນາະ ນອນຄົນດຽວນີ້ແຫຼະ. ເລື່ອງເຂົ້າປາອາຫານນີ້ເຮົາບໍ່ໄດ້ຖືແລ້ວ ເພາະວ່າເຮົາກິນເຂົ້າແລງແລ້ວ ຈາກບ້ານເຮົາກະຍ່າງຂຶ້ນມາເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມນຳຂ້ອຍເລີຍເນາະ ວ່າເຮົາຈະໄດ້ເຫັນບັນຍາກາດແບບໃດເນາະ. ແລ້ວກ່ອນທີ່ເຮົາຈະໄປຍ່າງເບິ່ງບັນຍາກາດຕອນກາງຄ່ຳກາງຄືນຢູ່ກາງໄຮ່ຂອງພວກເຮົານີ້ ເຮົາເອົາອັນນັ້ນ ອູມາມັດກ່ອນເນາະ ອູມມັດກ່ອນ ສະບາຍ ເຮົານັ່ງພັກຜ່ອນນີ້ແຫຼະ. ນີ້ໂຄມ ນອນເທິງອູ ນອນຄົນດຽວ. ເອົາມັດອູນີ້ ສົດເບື້ອງນີ້ຫາເບື້ອງນັ້ນ. ສາຍນີ້ນີ້ເຮົາບໍ່ຈຳເປັນຕ້ອງມັດຕ້ອງໃສ່ດອກ ເພາະວ່າອູອັນນີ້ກໍຍາວແລ້ວ ມີແຕ່ເຮົາເກາະໃສ່ເລີຍ. ນີ້ ເອົາຕົວນີ້ອອກເບື້ອງໜຶ່ງ ແລ້ວມາເກາະໃສ່ອັນນີ້ເລີຍ. ຖ້າວ່າບ່ອນຕົ້ນໄມ້ຫ່າງໆ ເຮົາກະໃສ່ເຊືອກຕົວນີ້ ຕົວນີ້ກະໂອເຄແລ້ວ ຮຽບຮ້ອຍ. ເຮົາມັດອູ ລອງນັ່ງບາດນີ້ ນີ້ ພໍດີເລີຍ ບໍ່ຕ້ອງມັດສູງ ສ່ຳສະບາຍເຮົານອນນີ້ແຫຼະ ເຮົາມັດ. ບັນຍາກາດກໍຊິເລີ່ມມືດແລ້ວ ໄປຊົມບັນຍາກາດກ່ອນຊິມືດ. ເຮົາແນມຂຶ້ນເທິງນີ້ ເຮົາຍັງເຫັນໄດ໋ ແສງສະຫວ່າງນີ້ ຕາມຂອບພູ. ຖ້າວ່າເຮົາເບິ່ງລົງລຸ່ມນີ້ ອາດຈະບໍ່ເຫັນຊັດປານໃດແລ້ວ ມັນມົວໆແລ້ວ. ລົມພັດ ເຮົາຊິຈູດໄຟ. ເຮົາຈູດໄຟແລ້ວຍຸງນີ້ຫາຍ. ເມື່ອກີ້ນີ້ມີຍຸງເດ້ ຊ່ວງອາກາດໃກ້ຊິມືດ. ຊິພາໄປເບິ່ງບັນຍາກາດຕອນກາງຄືນ. ໄກ່ມັນຍັງຮ້ອງແກກໆໆ ເພາະວ່າມັນຮູ້ສຶກວ່າ ອັນນັ້ນ ເຮົາໄດ້ປາກໄດ້ເວົ້າຢູ່ນີ້ ແລ້ວກະເຮົາຈູດໄຟຢູ່ນີ້. ໄປ ຍ່າງໄປເບິ່ງນຳກັນ. ໂອ້ ແມງອັນນີ້ດອກ ມາກັດໃບອັນໝາກຖົ່ວນີ້ ສຳພໍໃບມັນຂາດ ມັນຈີ ທີ່ແທ້ນີ້ແມງໂຕດຳໆ. ປາດໂທ້ ມັນກັດມັນກິນໂຄດຫຼາຍ. ນີ້ ແມງໂຕສີດຳ ມັນມັກກິນໃບເຂົ້າ ຫຼືວ່າໃບຖົ່ວດິນ ມັນກິນໃບຖົ່ວດິນຫຼາຍສຸດ. ປິດໄຟຊະ ເພາະວ່າເວລາເຮົາຖ່າຍກັບກ້ອງມັນເຫຼື້ອມ. ນີ້ ເອົາແຕ່ດອກໄຟນີ້ໄຕ້ ມັນຈຶ່ງເຫັນງ່າຍ. ມັນທີ່ເຮົາປູກໃໝ່ໆ ບ່ອນງາມນີ້ຕົ້ນຄ່ອນຂ້າງສູງ ແຕ່ວ່າບ່ອນດິນບໍ່ງາມນີ້ຍັງຕ່ຳໆ. ນີ້ ບ່ອນດິນບໍ່ງາມ ຕ່ຳ. ໂອ້ ໝາກຖົ່ວ ຄັກ ກິນແບບສົດໆເລີຍ. ຂຽດເລີ່ມຮ້ອງແລ້ວທຸກຄົນ. ໝາກຖົ່ວກໍຄ່ອນຂ້າງຫຼາຍຢູ່ທຸກຄົນ. ບາງວັນເຮົາກໍເກັບເອົາໄປຕຳແຈ່ວ ໄປຕຳສົ້ມ ຫຼືວ່າເອົາໄປຕົ້ມກິນນີ້ແຫຼະ. ນີ້ສາລີງາມສຸດເລີຍບ່ອນນີ້ ເພາະວ່າບ່ອນນີ້ມັນເປັນຂຸມເປັນໜອງແຕ່ກ່ອນ ຕົ້ນເຂົ້າກໍໂຄດງາມເລີຍ. ຮອດເດືອນ 8 ເດືອນ 9 ຫຼືວ່າເດືອນ 10 ນີ້ ບໍລິເວນນີ້ເຂົ້າສ່ວນຫຼາຍມັນລົ້ມ. ຕົ້ນສາລີຕົ້ນນີ້ນີ້ຄ່ອນຂ້າງໃຫຍ່ທຸກຄົນນະ. ໝາກເຂືອ ໝາກເຂືອຊະນິດນີ້ນີ້ມັນມີໝາກເດ້ທຸກຄົນ ບໍ່ຄືໝາກເຂືອມົນໆຫັ້ນ ມັນບໍ່ຄ່ອຍມີໝາກ. ຜັກອີຄູ ຂຽດມັນອອກແລ້ວ. ເຮົາລອງປິດໄຟ ແລ້ວຊິຍ່າງເຂົ້າໄປຢືນໃກ້ໆເລີຍບ່ອນນ້ອງ. ງຽບອີກ ສົງໄສມັນຍິນສຽງເຮົາປາກ. ມີສອງໂຕຫັ້ນ ສອງໂຕທີ່ມັນຮ້ອງ ລັກສະນະຂຽດໂຕໃຫຍ່ແດ່ ມັນຮ້ອງທຸ່ມໆ. ມັນກະໂດດລົງນ້ຳອີກທຸກຄົນເອີຍ. ໂອ້ ແມງມັນທຸກຄົນເອີຍ. ໂອ້ ມັນໜີ ແມງມັນ ມັນຂະໜາດໃດ ຄັນເຮົາໄດ້ ເຮົາເອົາໄປຈີ່ກິນ. ຈິງຫຼີດ ເມື່ອກີ້ເບື້ອງນີ້ໂຕໜຶ່ງ ເຮົາຍິນມັນຮ້ອງ ສຽງທຸ່ມໆ ແຕ່ວ່າພັດມາເຍືອງເບິ່ງບໍ່ເຫັນ. ສົງໄສມັນເຫັນແສງໂຄມແສງໄຟ ມັນກະໂດດລົງນ້ຳ. ບ່ອນຮູນີ້ ທາງນີ້ ບໍ່ເຫັນ ຮະ ເຫັນແລ້ວ ຂຽດໂຕນ້ອຍ ນີ້ໆ ຂຽດໂຕນ້ອຍ ຢູ່ໃນຮູ ນີ້ ນີ້ເດ້ ເອົ້າ ມັນກະໂດດຂຶ້ນແລ້ວ ຮະ. ຄັນເຮົາເຫັນໂຕມັນຮ້ອງທຸ່ມໆຫັ້ນ ເຮົາຊິຈັບເອົາ. ເຮົາລອງໄປຍ່າງເບິ່ງໃນໜອງເປັດຫັ້ນ. ມັນກະໂດດລົງນ້ຳແລ້ວ. ໂອ້ ທຸກຄົນເອີຍ ເດ້ ນ້ຳຂຸ່ນເລີຍນະ. ເອົ້າ ມັນຄືໄວ. ໂອ້ ເຮົາຊິຖ້າເບິ່ງມັນອອກຈັກໜ້ອຍ ມັນຊິອອກຢູ່ບໍ່? ຢ້ານມັນບໍ່ອອກເລີຍ ບໍ່ໄດ້ຊ້ຳ. ໂອ້ ມັນຊິອອກຢູ່ບໍ່ເດ້? ເມື່ອກີ້ມັນອອກໄວ. ນອນແລ້ວ. ມັນຢູ່ໃສແທ້? ຂຽດມີແຕ່ສອງໂຕເຮົາເຫັນ ແຕ່ວ່າໂຕໜຶ່ງເຮົາບໍ່ຈັບ ໂຕໜຶ່ງຈັບບໍ່ໄດ້ ໂຕນັ້ນອາດຈະພໍກິນໄດ້ຢູ່ ສ່ຳນີ້ປະມານ ມັນໃຫຍ່ ຂຽດທີ່ເຮົາຈັບບໍ່ໄດ້ເມື່ອກີ້ນີ້. ສະຫງົບດີ ມານັ່ງຢູ່ເທິງຖຽງ ນອນຢູ່ນີ້ນີ້ບໍ່ຮູ້ສຶກວ່າແບບຢ້ານເນາະ. ຖ້າວ່າມາເຫົ່າຊ່ວງເດິກໆນີ້ ມີໂອກາດແບບວ່າສິ່ງທີ່ມັນແປກປະຫຼາດມັນໄດ້ເຫັນ ແຕ່ວ່າຕອນນີ້ກະໜ້າຈະແມ່ນມັນເຫົ່າຄົນເນາະ ຄົນຢູ່ໃນບ້ານຫັ້ນແຫຼະ ເພາະວ່າຕອນນີ້ກະຕອນ 9 ໂມງ. ຍຸງກັດ ບ່ອນໜຶ່ງມັນກັດ ມັນກັດຊ່ວງຫົວຄ່ຳບາງທີນີ້ແຫຼະ ແຕ່ວ່າຕອນກາງຄືນແບບນີ້ນີ້ບໍ່ມີຍຸງອີກ. ສ່ວນຫຼາຍຍຸງນີ້ມັນມີຊ່ວງອາກາດມັນໃກ້ຊິມືດເນາະ ຊ່ວງ 6 ໂມງ 7 ໂມງ ປະມານນັ້ນ ຍຸງຄ່ອນຂ້າງຫຼາຍ. ກຽມນອນແລ້ວທຸກຄົນເອີຍ. ນອນເທິງອູນີ້ຮູ້ສຶກສະບາຍ ແຕ່ວ່າຂ້ອຍນີ້ບໍ່ມັກນອນຫງາຍແບບນີ້ນະທຸກຄົນເອີຍ. ຂ້ອຍເປັນຄົນມັກນອນແບບສະຫຼຽງເນາະ ນອນສະແຄງຊ້າຍສະແຄງຂວາ ບໍ່ມັກນອນແບບນີ້. ເຮົານອນແບບນີ້ນີ້ ນອນອູນີ້ງ່າຍສຸດເລີຍ ແຕ່ວ່າເຮົານອນແບບສະແຄງ ໂອ້ ໂອ້ຍ ແມງມ້າມັນມາຈັບຕື່ນ ເພາະວ່າມັນເຫັນແຈ້ງດອກໄຟ ມັນກໍເລີຍມາຈັບມາຕອມ. ເຮົາຊິເອົາດອກໄຟນີ້ໄປປະໄກໆຊະ. ສະຫວ່າງດີ ອາກາດພໍດີຄັກພໍດີມ່ວນ. ເຮົານອນໄຮ່ແບບວ່າມີສັດທີ່ເຮົາລ້ຽງນີ້ ເຮົາບໍ່ຮູ້ສຶກຢ້ານ ແບບວ່າມີໄກ່ ມີໝູ ມີເປັດ ເຮົາລ້ຽງ ມີປາ ຮູ້ສຶກວ່າມັນອົບອຸ່ນດີ ບໍ່ຄືໄຮ່ໂຕເຮົາຖາງໃໝ່ປີນີ້ນີ້ ຄົນດຽວນີ້ບໍ່ກ້ານອນນະທຸກຄົນເອີຍ ແບບວ່າມັນ ປ່ຽວແດ່ ມັນໄກຈາກບ້ານແດ່. ແຕ່ວ່າຢູ່ນີ້ນີ້ບໍ່ມີບັນຫາ. ເອົ້າ ມີແຕ່ເຮົາປິດໄຟແລ້ວກໍນອນທຸກຄົນນະ. ນອນຟັງສຽງທຳມະຊາດຢູ່ຖຽງໄຮ່ ຫຼືວ່າໃນໄຮ່. ສຽງທຳມະຊາດທີ່ເຮົາໄດ້ຍິນກໍສ່ວນຫຼາຍມັນແຕ່ສຽງຂຽດນີ້ແຫຼະ, ສຽງຈິງລໍຈິງຫຼີດ ຫຼືວ່າສຽງແມງອື່ນໆ, ສຽງລົມພັດທີ່ເຮົາໄດ້ຍິນໄດ້ສຳຜັດຕອນກາງຄືນ.